ສະບາຍດີທຸກຄົນ, ມື້ນີ້ເຮົາຊິພາມາເບິ່ງອີກໜຶ່ງອາຊີບຂອງພໍ່ໃຫຍ່ບ້ານວົງເນາະ. ພໍ່ໃຫຍ່ບ້ານວົງ ສະບາຍດີ. ແໝ່ ສະບາຍດີ. ເຮັດຫຍັງມື້ນີ້? ໂອ້ ຊິປອກກະທຽມສົ່ງຕະຫຼາດ. ໂອ້ ສັ່ງໃຫ້ປອກໃຫ້. ແມ່ນບໍ່? ປອກຜັກກະທຽມແບບໃດເນາະນີ້ເນາະ? ໂອ້ຍ ເປົ່າເອົາ ເປົ່າລົມເອົາ. ໂອ້ ແບບປະຍຸກບໍ່? ວິທີການເປົ່າເຮັດແນວໃດ ພໍ່ໃຫຍ່ບ້ານ? ເປົ່າເອົາ. ທຳອິດແມ່ນປອກແມ່ນບໍ່? ທຳອິດນີ້ປາດນີ້. ປາດຫຍັງ? ປາດກະທຽມອອກ ປາດກົ້ນມັນອອກ. ໂອ້ ປາດ ໃຊ້ເບິ່ງແດ່ ປາດໃຫ້ເບິ່ງແດ່. ປາດອັນນີ້. ໂອ້ ຫຼືວ່າປາດເບິດເລີຍກໍໄດ້. ນີ້. ອໍ ຊິປາດອີກບາດໜຶ່ງ. ນີ້ວິທີປອກ ນີ້ວິທີເຮົາຊິມາເຮັດເຄື່ອງເປົ່າກະທຽມເນາະ. ນີ້ທໍ່ PVC P100 ກະເຈາະຮູ ແລ້ວກະໂຕນີ້ຕໍ່ໃສ່ນະ ມາເຮັດເຄື່ອງປອກກະທຽມ. ນີ້ໄດ້ລະ ນີ້ສາຍລົມຫັ້ນ ຊຸບໃສ່ນີ້ ນີ້ບ່ອນເຮົາເຈາະຮູໄວ້ ກະທຽມໃສ່ໂຕເຮົາປາດໄວ້ນະ. ນີ້ ໂຕນີ້ກໍທໍ່ PVC ຄືກັນ ເອົາທໍ່ລົດມາໃສ່ ເອົາກັນນະ. ນີ້ໆ ໂອ້ ຄັກເນາະ. ໂອ້ຍ ນີ້ກໍເປັນອັນເສັດສິ້ນເນາະ. ນີ້ເດີທຸກຄົນເນາະ ນີ້ເດີທຸກຄົນເນາະ ເພິ່ນກໍປອກຜັກກະທຽມສົ່ງຂາຍຕະຫຼາດເດີທຸກຄົນເນາະ. ຖືວ່າເປັນການແບບວ່າໄດ້ສູດນີ້ມາຈາກໃສ ພໍ່ໃຫຍ່ບ້ານ? ວິທີປອກຜັກກະທຽມນີ້ ປະດິດ ເຄື່ອງປະດິດ. ໂອ້ ເບິ່ງຈາກໃສເນາະ? ຢູທູບ. ໂອ້ ເບິ່ງຈາກຊ່ອງຢູທູບ ແລ້ວກໍເອົາມາເຮັດເອງເນາະ. ແມ່ນ. ໂອ້ ມື້ໜຶ່ງນີ້ສົ່ງຕະຫຼາດຈັກໂລ ພໍ່ໃຫຍ່? ໂອ້ ແລ້ວແຕ່ລູກຄ້າສັ່ງ. ໂອ້ ແລ້ວແຕ່ລູກຄ້າສັ່ງ. ສັ່ງກໍຫຼາຍ. ງ່າຍເນາະ ແຕ່ກ່ອນຍັງບໍ່ທັນຮູ້ວິທີການປອກແບບນີ້ຫັ້ນ ພໍ່ໃຫຍ່ບ້ານປອກແນວໃດເນາະ ສົ່ງຂາຍຕະຫຼາດ? ກ່ອນ ອ່າຮະ ເຮົາໃຊ້ມີດຈັ່ງຊີ້ແຫຼະ. ໂອ້ ແຕ່ກ່ອນຫັ້ນໃຊ້ມີດເຮັດແນວນັ້ນເອົາ. ປອກມືແຕ່ກ່ອນ. ເອີ ລອງປອກໃຫ້ເບິ່ງເບິດເບິ່ງຫັ້ນ. ໂອ້ ໃຊ້ເວລາດົນກໍໄດ້ຄືກັນ ແຕ່ວ່າໃຊ້ເວລາດົນ. ນີ້ກໍເຈັບມື. ໄດ້ແຕ່ລະຫົວ. ນີ້ ຖ້າວ່າເຮົາເປົ່ານີ້ນະ ຄາວດຽວເປົ່າ. ໄດ້ແລ້ວ. ໂອ້ ຄັກເນາະ ຄັກເນາະ ຄັກໆໆໆ. ຄລິບນີ້ຢາກຝາກບອກຫຍັງຜູ້ທີ່ຕິດຕາມຮັບຊົມຄລິບນີ້? ຝາກຊ່ອງຕິດຕາມແດ່ຕິ ພໍ່ໃຫຍ່ບ້ານວົງ ຝາກຊ່ອງປຸກປິກແດ່. ເອີ ຝາກຕິດຕາມຊ່ອງປຸກປິກແດ່ເດີ.